ສະບາຍດີພໍ່ແມ່ພີ່ນ້ອງປະຊາຊົນຊາວແຂວງຈຳປາສັກ ທີ່ເຄົາລົບ ແລະ ນັບຖືຢ່າງສູງ. ຂ້າພະເຈົ້າ ທິບພະສອນ ສຳມະເລີດ ຫົວໜ້າຫ້ອງວ່າການສະພາປະຊາຊົນແຂວງ, ສະມາຊິກສະພາປະຊາຊົນແຂວງຊຸດທີ 4 ແລະ ເປັນຜູ້ຮັບສະໝັກເລືອກຕັ້ງເປັນສະມາຊິກສະພາແຫ່ງຊາດຊຸດທີ 10 ປະຈຳເຂດເລືອກຕັ້ງທີ 15 ແຂວງຈຳປາສັກ. ພ້ອມດຽວກັນນີ້ ນຳເບີສະໝັກກໍຖືກເບີທີ 15 ເຊັ່ນດຽວກັນ. ແລະ ກ່ອນອື່ນໝົດ ຂ້າພະເຈົ້າຂໍສະແດງຄວາມຮູ້ບຸນຄຸນຕໍ່ການຈັດຕັ້ງພັກລັດທີ່ໄດ້ໃຫ້ໂອກາດຂ້າພະເຈົ້າໃນການລົງສະໝັກຮັບເປັນສະມາຊິກສະພາແຫ່ງຊາດຊຸດທີ 10 ໃນຄັ້ງນີ້. ຂ້າພະເຈົ້າຂໍສະເໜີຕໍ່ບັນດາທ່ານຜູ້ມີສິດເລືອກຕັ້ງທັງຫຼາຍວ່າ ຫາກຂ້າພະເຈົ້າໄດ້ຮັບການສະໜັບສະໜູນຈາກບັນດາທ່ານໃຫ້ໄດ້ຮັບເປັນສະມາຊິກສະພາແຫ່ງຊາດແລ້ວ, ຂ້າພະເຈົ້າຂໍໃຫ້ຄຳໝັ້ນສັນຍາວ່າ ຈະສຸມທຸກສະຕິປັນຍາ, ຄວາມຮູ້, ຄວາມສາມາດຂອງຕົນໃນການປະຕິບັດໜ້າທີ່ ພາລະບົດບາດຂອງສະມາຊິກສະພາແຫ່ງຊາດ ໃຫ້ສົມກັບຄວາມໄວ້ເນື້ອເຊື່ອໃຈຂອງພໍ່ແມ່ພີ່ນ້ອງ, ໂດຍການເປັນເຈົ້າການໃນການຊຸກຍູ້ຕິດຕາມການຈັດຕັ້ງປະຕິບັດລັດຖະທຳມະນູນ ແລະ ກົດໝາຍ ແລະ ຊຸກຍູ້ຕິດຕາມກວດກາການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມ ທັງຂອງລັດຖະບານ, ອົງການປົກຄອງທ້ອງຖິ່ນ. ນອກຈາກນັ້ນແລ້ວ ກໍຍັງຈະໄດ້ຕິດຕາມກວດກາການຈັດຕັ້ງປະຕິບັດໜ້າທີ່ຂອງສານປະຊາຊົນ, ອົງການໄອຍະການປະຊາຊົນ ໃນຖານະທີ່ເປັນຕົວແທນແຫ່ງສິດຜົນປະໂຫຍດຂອງປະຊາຊົນລາວບັນດາເຜົ່າ, ເວົ້າລວມ, ເວົ້າສະເພາະກໍຄືແຂວງຈຳປາສັກ ຢູ່ໃນທັງສອງສະພາ ກໍຄືສະພາແຫ່ງຊາດ ແລະ ສະພາປະຊາຊົນແຂວງ. ສະນັ້ນແລ້ວ ໃນວັນທີ 22 ກຸມພາ 2026 ທີ່ຈະມາເຖິງນີ້, ຂ້າພະເຈົ້າໃນນາມຜູ້ລົງສະໝັກຮັບເລືອກຕັ້ງສະມາຊິກສະພາແຫ່ງຊາດ ກໍຂໍຮຽກຮ້ອງມາຍັງບັນດາທ່ານທຸກຊັ້ນຄົນໃນສັງຄົມ ທີ່ມີມາດຖານເງື່ອນໄຂຄົບຖ້ວນຕາມທີ່ໄດ້ກຳນົດໄວ້ໃນລັດຖະທຳມະນູນ ແລະ ກົດໝາຍ ກໍຄືອາຍຸ 18 ປີຂຶ້ນໄປ ທີ່ບໍ່ເປັນບ້າເສຍຈິດ, ຈົ່ງໄດ້ພ້ອມກັນອອກມາໃຊ້ສິດຂອງຕົນໃນການເລືອກເອົາຜູ້ແທນທີ່ຈະເປັນຕົວແທນຂອງຕົນເຂົ້າໄປຢູ່ໃນສະພາເພື່ອເຮັດໜ້າທີ່ເປັນຕົວແທນ. ແລະ ອີກເທື່ອໜຶ່ງ ກໍຂໍຢ່າລືມວ່າຂ້າພະເຈົ້າໃນນາມຜູ້ສະໝັກເບີທີ 15 ຂໍຝາກມາຍັງພີ່ນ້ອງຈົ່ງໄດ້ພິຈາລະນາ ແລະ ໃຫ້ໂອກາດໃຫ້ຂ້າພະເຈົ້າໄດ້ມີສ່ວນຮ່ວມຢູ່ໃນສະພາ ດ້ວຍວິທີການລົງຄະແນນສຽງ. ຖ້າມັກຮັກໃນເບີ 15 ກໍຂໍໃຫ້ຈົ່ງຮັກສາໄວ້ ບໍ່ໃຫ້ຂີດອອກ. ແລະ ທ້າຍສຸດນີ້ ຂ້າພະເຈົ້າຂໍອວຍໄຊອັນປະເສີດມາຍັງພັກລັດ ພ້ອມດ້ວຍພໍ່ແມ່ພີ່ນ້ອງ ຈົ່ງມີສຸຂະພາບແຂງແຮງ, ມີຄວາມສຸກ, ຄວາມຈະເລີນກ້າວໜ້າໃນຊີວິດສ່ວນຕົວ, ຄອບຄົວ ແລະ ມີຄວາມກ້າວໜ້າໃນໜ້າທີ່ການງານ, ມີອາຍຸໝັ້ນຂວັນຍືນ. ຂໍຂອບໃຈ.